ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີ. ມື້ນີ້ກໍມາພົບກັບສາວບິວຄືເກົ່າ ທາງຊ່ອງສາວບິວຄົນບ້ານປ່າເນາະ. ກໍສະບາຍດີທຸກທ່ານເດີ. ມື້ນີ້ກໍຢູ່ໄຮ່ຢູ່ນາພີ່ນ້ອງເອີຍ ເພາະວ່າມື້ນີ້ຫາສາວບິວຊິອອກໄປເລາະ ໄປລ່ອນເອົາຕາໜ່າງຢູ່ນາໂຄກ ຊ່ອຍຜູ້ເພິ່ນຫັ້ນແຫຼະເນາະພີ່ນ້ອງ ຢູ່ນາໂຄກພຸ້ນແຫຼະ ສວນນາໂຄກເຮົາພຸ້ນແຫຼະເນາະ. ຊິເອົາຕາໜ່າງອ້ອມພີ່ນ້ອງ ເພາະວ່າຕອນແລກນະວ່າຊິເອົາແປ້ນຫັ້ນແຫຼະພີ່ນ້ອງ ຍາມເດືອນ 4 ເດືອນ 5 ຢ້ານມັນຮ້ອນຫັ້ນນະທຸກຄົນ ຢ້ານມັນບໍ່ມີລົມເຂົ້າເນາະ. ສາວບິວກໍເລີຍເອົາຕາໜ່າງອ້ອມເອົາທຸກຄົນ. ຕອນນີ້ກະຫ້າງອີ່ຫຍັງມັນກໍແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ມື້ນີ້ກໍໜ້າຊິເສັດເນາະ ເພາະວ່າຊິໄປເອົາຕາໜ່າງມາອ້ອມ ແລ້ວກໍຖືວ່າແລ້ວພີ່ນ້ອງເອີຍ. ກໍລໍແຕ່ຊິເອົາໝູລົງບາດນີ້ເນາະ. ສາວບິວກະຍັງບໍ່ຮູ້ວ່າຊິເອົາໝູດຳຫຼືໝູຂາວພີ່ນ້ອງ ແຕ່ໝູຂາວນີ້ລາຄາໂຕໜຶ່ງ 2000 ບາດເນາະ ແລ້ວກະໝູດຳນະໂຕໜຶ່ງໂຕລະ 1000 ພີ່ນ້ອງ. ແຕ່ວ່າສ່ວນຫຼາຍນະ ໝູຂາວກະຊິຂາຍໃນຕະຫຼາດໄດ້ໄວກວ່າພີ່ນ້ອງ ເພາະວ່າເພິ່ນມາຕິດເອົາເປັນກິໂລໂລດເນາະ. ແຕ່ວ່າໝູດຳນີ້ຂາຍຍາກທຸກຄົນເອີຍ ກະຫຼາຍເພິ່ນລ້ຽງຫັ້ນແຫຼະ ເພິ່ນກະອະທິບາຍໃຫ້ຟັງເນາະພີ່ນ້ອງ. ກະໂອເຄເນາະ ດຽວສາວບິວກະຊິໄປອັບເດດຄອກໝູ ແລ້ວກະຊິຂຶ້ນໄປຮື້ຕາໜ່າງຊ່ອຍອີ່ພໍ່ເນາະ ຢູ່ນາໂຄກພຸ້ນແຫຼະພີ່ນ້ອງ. ໂອເຄ ດຽວສາວບິວກະຊິໃຫ້ເບິ່ງຄອກໝູເຮົາເລີຍພີ່ນ້ອງເອີຍ. ນີ້ ເຕົາກະຂວັດແລ້ວເທື່ອໜຶ່ງພີ່ນ້ອງ. ນີ້ ຄອກໝູເຮົາກະຊິປະມານນີ້ພີ່ນ້ອງ. ທາງໜ້າທາງຂ້າງມານີ້ກະຊິໃສ່ອັນນັ້ນ ໃສ່ຜ້າກັນແສງພີ່ນ້ອງເອີຍ ບໍ່ໃຫ້ແດດສ່ອງໃສ່ໝູຫັ້ນແຫຼະເນາະ. ທີແລກວ່າຊິຂັນພີ່ນ້ອງ ຍັງບໍ່ຮູ້ວ່າຊິຂັນຫຼືບໍ່ຂັນ ຫຼືວ່າຊິປ່ອຍໃຫ້ມັນໂລ່ງເລີຍ ກໍຍັງບໍ່ຮູ້ເນາະ. ຕ້ອງລໍເບິ່ງໝູກ່ອນພີ່ນ້ອງ ເພາະວ່າຍັງບໍ່ຮູ້ວ່າຊິໄດ້ຈັກໂຕໝູນີ້ເນາະ. ນີ້ເດ້ ໝາສາວບິວເຂົ້າໄປນອນຖ້າແລ້ວ. ທີແລກວ່າຊິຂັນສາມຫ້ອງຫັ້ນແຫຼະພີ່ນ້ອງ ແຕ່ໄວ້ໃຫ້ມັນຍ່າງບໍ່ ສາວບິວກໍຍັງບໍ່ຮູ້ເນາະວ່າມັນຊິເຮັດແບບໃດ. ມີແຕ່ອັນນີ້ເຮັດແລ້ວ ແລ້ວໂຄງມັນນີ້ພີ່ນ້ອງ ມີແຕ່ເອົາຕາໜ່າງມາອ້ອມ ແລ້ວກໍຖືວ່າສຳເລັດເນາະ ແລ້ວກໍຜ້າກັນແສງມາມຸງທາງໜ້າທາງຫຼັງ. ກໍຊິປະມານນີ້ທຸກຄົນ. ຍັງແຕ່ຄອກໄກ່ເນາະ ບາດນີ້ ຄອກໄກ່ໄຂ່ອັນນະ ຄອກໄກ່ເກັບໄຂ່ຫັ້ນນະທຸກຄົນ. ເບິ່ງອັນໃນຄັນພາຍມັນກໍຊິສູງເດີທຸກຄົນເອີຍ ທີ່ແທ້ມັນກໍພໍດີເນາະ ແຕ່ວ່າເບິ່ງແບບຊີ້ນະມັນສູງ ໃຜກໍວ່າມັນສູງ ລະວັງອັນລົມມາແລ້ວມັນຊິລຶ ຮື້ສັງກະສີ. ອັນນີ້ກໍຍັງບໍ່ແນ່ໃຈເນາະພີ່ນ້ອງ ຖ້າມັນຮື້ກໍໄດ້ຕອກໃໝ່. ກໍຊິປະມານນີ້ທຸກຄົນ. ຄອກໝູກໍບໍ່ໄດ້ຫຼູຫຼາເດີພີ່ນ້ອງ ຄັນຊິເຮັດຄັກໆ ຊິເຮັດງາມໆ ມັນກໍຕ້ອງໃຊ້ທຶນຫຼາຍຫັ້ນແຫຼະພີ່ນ້ອງ. ຂະໜາດເຮັດຊ່ຳນີ້ກໍຍັງເບິດເປັນເທົ່າໃດແລ້ວເນາະ ເຂົ້າຂອງມັນແພງທຸກຄົນເອີຍ. ນີ້ເດ້ນີ້ ບາງທີກໍຕໍ່ໄປກໍຊິເຮັດຄອກໝູອີກບາງເທື່ອເນາະພີ່ນ້ອງ ເພາະວ່າໝູຂ້ອຍກໍ ມັນກໍມານຢູ່ເນາະ. ແຕ່ທາງຫຼັງຄອກໝູນະ ສາວບິວຊິເຮັດຄອກໄກ່ ຄອກໄກ່ ໄກ່ພັນ ຫຼືວ່າໄກ່ເກັບໄຂ່ເຮົາຫັ້ນແຫຼະທຸກຄົນເອີຍ. ອັນນີ້ດ້ານຂ້າງນະເນາະ ທາງສາວບິວຖ່າຍໃຫ້ເບິ່ງດ້ານໜ້າພີ່ນ້ອງ. ສັງກະສີນີ້ກໍມ້າງມາແຕ່ເຮືອນຫັ້ນແຫຼະ. ນີ້ ທາງຫຼັງນີ້ຊິເຮັດອັນຄອກໄກ່ພັນເກັບໄຂ່ທຸກຄົນ ທາງຫຼັງມັນເນາະ. ກໍຊິປ່ອຍນ້ຳຂີ້ໝູລົງພຸ້ນນະ. ມື້ແລງກໍຊິໄດ້ເກັບໝາກແຕງຂາຍອີກພີ່ນ້ອງເອີຍ. ແມ່ຄ້າເພິ່ນສັ່ງແດ່ເນາະ ແຕ່ບໍ່ຮູ້ວ່າເພິ່ນຊິເອົາເທົ່າໃດ ເພິ່ນວ່າຊິຂຶ້ນມາເບິ່ງກ່ອນ ໝາກແຕງງາມຫຼືໝາກແຕງຂີ້ຮ້າຍຫັ້ນແຫຼະ. ສາວບິວກໍຍັງບໍ່ອັນນັ້ນ ໄດ້ເກັບ ມື້ແລງຊິລົງມືເກັບພີ່ນ້ອງ. ໂອ້ ເປັດກໍໄດ້ ໃຫຍ່ເບິດແລ້ວທຸກຄົນເອີຍ ກິນເກັ່ງຂະໜາດເລີຍ. ສາວບິວກະຊິໄປອັນ ຄັນຊິໃສ່ດິນບລັອກເປັນປ່ອງເປັນປ່ອງນະກະ ເຮົາຕ້ອງໃຊ້ງົບຫຼາຍນະພີ່ນ້ອງ. ແຕ່ບໍ່ຮູ້ວ່າສາວບິວຊິເຮັດຈັ່ງໃດເນາະ ເພາະວ່າຕົ້ນທຶນເຮົາມັນບໍ່ຫຼາຍນະພີ່ນ້ອງ ກໍຕ້ອງເຮັດໄປກ່ອນເນາະ. ຖ້າມັນລຸມັນລ່ວງກໍຈຶ່ງໄດ້ເຮັດເປັນອາຊີບເລີຍທຸກຄົນ. ນີ້ ຊິປະມານນີ້ພີ່ນ້ອງ. ໂອເຄພີ່ນ້ອງ ດຽວສາວບິວກໍຊິຂຶ້ນໄປລ່ອນເອົາຕາໜ່າງກ່ອນເນາະ ມັນຊິສວຍ ຢ້ານມັນແດດຫັ້ນນະພີ່ນ້ອງ. ບາງນີ້ມັນກໍສີຄຶ້ມໆ ລໍຕາໜ່າງອ້ອມກໍຊິງາມໄປອີກແບບເດ້ທຸກຄົນເອີຍ. ຄັນຊິເອົາໄມ້ກໍໄດ້ຢູ່ ແຕ່ວ່າຢ້ານມັນເອົ້າ ມັນອີ່ຫຍັງນະ ມັນບໍ່ໄດ້ ມັນລົມບໍ່ເຂົ້າ. ອັນນີ້ເຮັດເປັນປ່ອງໄວ້ເລີຍ ເປັນຕາໜ່າງແລ້ວໄຄແນ່ເດ້ພີ່ນ້ອງ. ນີ້ກໍຊິປະມານນີ້ພີ່ນ້ອງ ຄອກໝູ. ແລ້ວມື້ນີ້ກໍລໍແຕ່ໝູພີ່ນ້ອງເອີຍ ຈັກຊິເປັນຈັ່ງໃດແຫຼະ ຍັງບໍ່ຮູ້ເນາະ. ຄ້ອນຕີພີ່ນ້ອງ ແລ້ວກໍເຫຼັກສະແລັງເນາະ ຊິມາງັດເອົາຕາໜ່າງ. ປ້າ ງົວເຂົ້າສວນນະ. ເຮີ້ຍ ເຮີ້ຍ ມາຮອດສວນແລ້ວເນາະທຸກຄົນນີ້ ຕາໜ່າງ ແຕ່ສາວບິວເຮັດຄລິບກັບບິດ ເພາະວ່າມີຜູ້ໃຫຍ່ເພິ່ນຊື້ໃຫ້ອ້ອມນາແຫຼະພີ່ນ້ອງ ແຕ່ທີນີ້ເຮົາບໍ່ໄດ້ອັນນັ້ນເລີຍ ກະບໍ່ໄດ້ປູກໃນນີ້ພີ່ນ້ອງ ກໍເລີຍຊິຮື້ມາເຮັດຄອກໝູເນາະ. ເຮັດຫຍັງນະຍາຍນະ? ເກັບຂີ້ຕົກນະ ໄດ້ບໍ່? ຍາມຕອກຂັນໃຈຕອກຄັກພີ່ນ້ອງເອີຍ ພະຍາຍາມມ້າງເດີບາດນີ້ ມີແຕ່ຕະປູ. ເໝັນຄັກເຮີ້ຍ. ອັນນີ້ ຕັກມັນມືຄົນເຮີ້ຍ. ມັນຫຼາຍປີແລ້ວກະມີແຕ່ແນວຫຸ້ແນວຫໍ່. ງົວນ້ອຍເດ້. ແລ້ວລະພີ່ນ້ອງ ທາງນີ້ ເຈັບອີກເລີຍ ນ້ຳປະດົງ. ໂອ້ ຕົວນີ້ແຮງຕອກຫຼາຍ ອີ່ພໍ່ບໍ່ໃຫ້ຕອກ. ໝາເຫົ່າ ເຮັດກັນບໍ່ໄດ້ນະ ໝາເຫົ່າກັນໂລດ. ອໍ ຫຼາຍຊັ້ນຫຼາຍເລີບຢູ່ເດ້ທຸກຄົນເອີຍ. ຈັກຊິແມ່ນໃຜເຮັດ ອີ່ພໍ່ບໍ່? ຫຼາຍໆເດີ ໄປຕົວນັ້ນຕໍ່ທຸກຄົນເອີຍ. ກະຈົນຄ່ຳເນາະພີ່ນ້ອງ ຕາເວັນກະເລີ່ມຕົກດິນແລ້ວເນາະ. ຫຼັງຈາກທີ່ອັນຂ້ອຍໄປມ້າງເອົາຕາໜ່າງຫັ້ນແຫຼະທຸກຄົນ ກະມາອ້ອມແລ້ວເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າຍັງບໍ່ທັນໄດ້ເອົາໄມ້ແໜບທາງນອກມັນ ຕີໃຫ້ມັນແໜ້ນໆຫັ້ນແຫຼະພີ່ນ້ອງ. ຕີເທຕີນເລາະຕີນມັນນີ້ເນາະ ເອົາໄມ້ມາແໜບອີກ ຢ້ານໝູຫັ້ນດຸດອອກພີ່ນ້ອງ. ຍັງບໍ່ທັນອັນນັ້ນເນາະ. ນີ້ເດ້ ກະຊິປະມານນີ້ເດີທຸກຄົນເອີຍ. ນີ້ເດ້ນີ້ ອັນນີ້ກະຊິເປັນອັນ ທາງຫຼັງມັນນີ້ ສາວບິວອັນ ຊິເອົາຜ້າກັນແສງພີ່ນ້ອງ ມາບັງຝົນບັງແດດໃຫ້ມັນຫັ້ນແຫຼະເນາະ. ສອງຂ້າງຫັ້ນເດ້ພີ່ນ້ອງ ເຮັດໄມ້ກ່າຍອອກໄປຫັ້ນແຫຼະເນາະ ເພື່ອບໍ່ໃຫ້ແດດບໍ່ໃຫ້ຝົນສ່ອງມາສາດມາໃສ່ຫັ້ນແຫຼະ. ກະແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຍັງຕໍ່ເຕີມນິດໆໜ້ອຍໆ ກະຄືເອົາໄມ້ທາງມາແໜບຕີນມັນນີ້ແຫຼະເນາະ ບໍ່ໃຫ້ມັນດຸດຫັ້ນແຫຼະພີ່ນ້ອງເອີຍ. ມັນໂລ່ງ ມັນຊິກະສະບາຍທຸກຄົນ ເພາະວ່າມັນບໍ່ໄດ້ອັນ ມັນບໍ່ໄດ້ມີປອກມີແປ້ນມີປູນອີ່ຫຍັງຫັ້ນນະພີ່ນ້ອງເອີຍ ມັນຈຶ່ງບໍ່ອ້າວເນາະ. ຄອກໝູເຮົາກະເສັດເປັນທີ່ຮຽບຮ້ອຍແລ້ວ ມີແຕ່ຊື້ຜ້າກັນແສງມາໃສ່ ບໍ່ໃຫ້ມັນສາດຝົນເນາະ ກັບແດດຫັ້ນແຫຼະທຸກຄົນເອີຍ. ກະແລ້ວເປັນທີ່ຮຽບຮ້ອຍແລ້ວແຫຼະທຸກຄົນ. ກະປະມານນີ້ເນາະ ຄອກໝູຂ້ອຍກະໄດ້ ນີ້ ເພິ່ນໃຫ້ງົບມາກະ ສາວບິວກະໄປຊື້ເປັດແດ່ ຊື້ໄກ່ແດ່ມາໄວ້ພີ່ນ້ອງ ເພື່ອເຮົາເຮັດຄອກເຮັດອີ່ຫຍັງແລ້ວກະມັນໃຫຍ່ພໍດີຫັ້ນນະເນາະ. ກະໂອເຄພີ່ນ້ອງ ສຳລັບຄລິບນີ້ ສາວບິວກະຊິຂໍຈົບຄລິບໄວ້ສ່ຳນີ້ເດີພີ່ນ້ອງເອີຍ. ພໍ້ກັນຄລິບໜ້າເນາະ ຄລິບນີ້ສະບາຍດີ.